ະບາຍດີພີ່ນ້ອງເໝິດທຸກຄົນ, ມື້ນີ້ກະບ່າວຟອງກະຊິໄດ້ຂຶ້ນປ່າເດີທຸກຄົນເດີ. ຂຶ້ນປ່າມື້ນີ້ກະເປົ້າໝາຍຂອງເຮົາກະໄປເບິ່ງກອງມັນຕົ້ນເນາະ, ກອງມັນຕົ້ນທີ່ເຮົາອ້ອຍໄວ້ຊຸດແລ້ວນີ້. ມື້ນີ້ກະໄດ້ປະມານ 7-8 ມື້ແລ້ວທຸກຄົນ. ກະໄປລຸ້ນນຳກັນເນາະວ່າຊິມີກະຮອກກິນບໍ່. ຊ່ວງນີ້ ໂອ້ ຝົນຕົກຫຼາຍທຸກຄົນເອີຍ. ຢ້ານແຕ່ມັນເຮົານີ້ຊິເນົ່າກ່ອນເນາະທຸກຄົນ. ມື້ນີ້ກະມາກັບທີມງານ ກັບບ່າວແກ້ວເນາະ, ມາກັບບ່າວແກ້ວເພິ່ນ. ເຮົາຊິເລາະໄປນຳທາງເນາະ, ເປັນຫຍັງເຮົາກະຖ່າຍໃຫ້ທຸກຄົນໄດ້ເບິ່ງເນາະ. ເຮົາຊິເລາະຂຶ້ນນຳຫ້ວຍເນາະທຸກຄົນ. ມາປ່າຍາມນີ້ກະຈະລຳບາກໜ້ອຍໜຶ່ງເນາະທຸກຄົນ, ຝົນຕົກລຳບາກໜ້ອຍໜຶ່ງ ທາງໄປນີ້ກະ. ໂອ້ ທຸກຄົນເອີຍ ເຮົາຂຶ້ນມາບໍ່ທັນເນາະ, ມັນຕົ້ນໝົດກ່ອນ. ໂອ້ ເຮົາອ້ອຍໄວ້ ມື້ນີ້ເປັນມື້ທີເຈັດທຸກຄົນ. ປ້າ ມັນຕົ້ນນີ້ໜູກິນໝົດກ່ອນລະ. ໂອ້ ເຮົາຂຶ້ນມາບໍ່ທັນເນາະ, ເບິ່ງຮອຍມັນກິນທຸກຄົນ. ໂອ້ຍ ເຮັດຈັ່ງໃດດີບາດນີ້ເນາະ, ບາງທີເຮົາກະຊິເຝົ້າລົງເບິ່ງເນາະ, ບາງເທື່ອມັນຍັງມາອີກ. ໂອ້ຍ ເສຍຫຼາຍເນາະທຸກຄົນ, ເສຍຫຼາຍມັນຕົ້ນໝົດກ່ອນເນາະ. ໂອ້ ເຮົາມາອ້ອຍນີ້ຕື່ມໃສ່ຊຸດແລ້ວນີ້ ຫົກມື້ນີ້ມັນຕົ້ນໝົດກ່ອນບໍ, ເສຍຫຼາຍອີ່ຫຼີ. ແນວໃດກະຢ່າເນາະ, ເຝົ້າລົງເບິ່ງ, ບາງເທື່ອມັນກະຍັງມາເນາະທຸກຄົນ. ຕິດຕາມໄປນຳບ່າວຟອງເນາະ ວ່າຊິກະຮອກຍັງມາຫຼືບໍ່ມາເນາະ. ຮຽບຮ້ອຍເນາະທຸກຄົນ. ຄ່ຳແລ້ວທຸກຄົນ ອາດຈະກະຮອກບໍ່ມາເນາະ ເກັບກະຮອກກັນເລີຍເນາະ. ຄ່ຳແລ້ວ ໜ້າຈະກະຮອກບໍ່ມາແລ້ວ ເຮົາຊິເກັບກະຮອກກັນເລີຍ ແຕ່ທຳອິດເນາະ. ຈັ່ງໃດ ແຕ້ມທີສອງ ໂຕທີສອງເນາະ ໂຕບໍ່ໃຫຍ່ທຸກຄົນ ກະຮອກໂຕນ້ອຍ. ໂອ້ຍ ໂຕໜຶ່ງຢູ່ນີ້ ແຕ້ມທີສາມ. ສາມແລ້ວ ຍັງອີກສອງໂຕເນາະທຸກຄົນ. ເຮົາສັບໄປ 5 ບາດເນາະ ຍັງສອງໂຕເນາະ. ເອີຍ ແຕ້ມທີສີ່ ໂຕທີສີ່ໂຕນີ້ ກະຮອກມ່ອນເນາະທຸກຄົນ. ສີ່ໂຕລະ. ໂອ້ຍ ຊອກ ໂຕທີຫ້ານີ້ຊອກບໍ່ເຫັນທຸກຄົນ ຊອກແນວໃດກໍບໍ່ເຫັນໂຕທີຫ້ານີ້. ໂອ້ຍ ໜ້າຈະໄປຕາຍທາງອື່ນແລ້ວເນາະ. ເຮົາຊິຊອກກ່ອນເດີທຸກຄົນເນາະ. ເຮົາເລາະອອກເນາະທຸກຄົນເນາະ ເລາະອອກໄປຫາອັນບ່າວແກ້ວເນາະ. ບ່າວແກ້ວເພິ່ນນັ່ງຢູ່ກ້ອງເຕີເນາະ ເພິ່ນສັບ 2 ບາດບໍ ເງິນເພິ່ນສັບ 2 ບາດ. ສ່ວນບ່າວພອງລະແມ່ນໄດ້ກະຮອກແຕ່ສີ່ໂຕເນາະ ໂຕທີຫ້າຊອກບໍ່ເຫັນເນາະ ໂຕທີຫ້າ. ໂອ້ຍ ຈັກໄປຕາຍທາງໃດເນາະທຸກຄົນ ຊອກບໍ່ເຫັນໂຕທີຫ້າ. ໂຕທີຫ້າເນາະ ຊອກແທ້ຊອກວ່າກໍບໍ່ເຫັນ ມັນໄປຕາຍທາງອື່ນເນາະທຸກຄົນເນາະ. ແນວໃດກໍຢ່າເນາະ ເຮົາຊິລົງໄປຫາບ່າວແກ້ວກັນເນາະ. ຮອດບ່າວແກ້ວແລ້ວເຮົາຊິຖ່າຍໃຫ້ເບິ່ງເນາະ. ບ່າວແກ້ວຢູ່ເຕີເນາະ. ຈັ່ງໃດ ໝານຢູ່ບໍ່? ໝານບໍ່? ໂອ້ ບ່າວແກ້ວ ບ່າວແກ້ວກໍຖ້າເຮົາຢູ່ເຕີເນາະ. ໂອ້ຍ ທຸກຄົນເອີຍ ເສຍດາຍເນາະ ມັນຕົ້ນມັນກ່ອນຄືນມາຮອດ. ໂອ້ຍ ມັນກໍມີເອົາແລ້ວ ມີແລ້ວ ບໍ່ຫອຍສູງເນາະ.